ສະບາຍດີພີ່ນ້ອງ, ມື້ນີ້ເຮົາກໍຊິມາແກ້ມືໃໝ່ເນາະພີ່ນ້ອງ. ຫຼັງຈາກອາທິດທີ່ແລ້ວເຮົາເຮັດເດືອດແປງໝໍ້ກ້າມຫັ້ນນະ, ມື້ນີ້ເຮົາກໍຊິມາແກ້ມືໃໝ່ພີ່ນ້ອງ. ນີ້ ເດືອດແປງເປັດພີ່ນ້ອງ, ນີ້ເດືອດສົດໆເລີຍນີ້ພີ່ນ້ອງ. ເດືອດນີ້ກໍເຂັ້ມຢູ່ພີ່ນ້ອງ, ຖ້າເດືອດເຂັ້ມມັນຊິບໍ່ກ້າມເນາະພີ່ນ້ອງ. ນີ້ເຮົາກໍຊິໃສ່ເດືອດນີ້ຈ່ອງໜຶ່ງພີ່ນ້ອງ, ນີ້ຈ່ອງເຕັມໆເລີຍ, ໃສ່ເດືອດຈ່ອງໜຶ່ງ. ເຮົາກໍຊິໃສ່ນ້ຳສອງ ໃສ່ນ້ຳສອງຈ່ອງພີ່ນ້ອງ. ໜຶ່ງ ສອງ ນີ້ ເຮົາກໍຄົນ ຄົນໃຫ້ເດືອດກັບນ້ຳມັນເຂົ້າກັນ. ຈັ່ງເອົາລົງເທໃສ່ຈານເນາະ. ດຽວຊິລອງຊີມເດືອດເບິ່ງວ່າມັນຍັງເຂັ້ມຢູ່ບໍ່. ຖ້າວ່າມັນຍັງເຂັ້ມ ເຮົາກໍຊິໃສ່ສາມຈ່ອງເລີຍນ້ຳ. ນ້ຳນີ້ກໍເປັນນ້ຳສະອາດເດີ ຫຼືວ່າໃຜຊິເອົານ້ຳຕົ້ມເປັດກໍໄດ້ເດີພີ່ນ້ອງ, ແລ້ວແຕ່ວ່າ ແລ້ວແຕ່ສະດວກ. ແຕ່ຂ້ອຍຄິດວ່າເອົານ້ຳສະອາດ ນ້ຳເປົ່ານີ້ແຫຼະ. ດຽວຊີມເບິ່ງເດືອດກ່ອນ. ຍັງເຂັ້ມຢູ່ພີ່ນ້ອງ, ໃສ່ອີກຈັກຈ່ອງຊະ, ໃສ່ເຄິ່ງຈ່ອງຊະ. ເຄິ່ງຈ່ອງຊະພີ່ນ້ອງເອີຍ. ນີ້ ເຫັນບໍ່? ເດືອດສົດໆເລີຍ, ປາດເອົາມາຈາກເປັດໃໝ່ໆ ພີ່ນ້ອງເອີຍ. ຖ້າມັນບໍ່ກ້າມຮອບນີ້ກໍບໍ່ເປັນຫຍັງເນາະພີ່ນ້ອງ, ເພາະເຮົາຍັງມີກອກສອງ ແລ້ວກໍຍັງມີຕົ້ມເປັດຢູ່. ນີ້ ມາເທໃສ່ກັນເລີຍນີ້, ເບິ່ງນຳກັນພີ່ນ້ອງ. ເດືອດແປງ ເດືອດແປງ, ຂໍເປັນປອບແດ່ເດີຈັກມື້ມື້ນີ້. ນີ້ ບໍ່ກ້າມບໍ່? ເຮີ້ຍ ເຮີ້ຍ ກ້າມບໍ່? ນີ້ ກ້າມບໍ່ພີ່ນ້ອງ? ພີ່ນ້ອງມັກກ້າມບໍ່? ສູດນີ້ບໍ່ກ້າມ, ບໍ່ກ້າມກໍເຮັດໃໝ່ແຫຼະ ຄັນບໍ່ກ້າມ. ຍັງຊິບໍ່ກ້າມອີກບໍ່? ມາລຸ້ນນຳກັນພີ່ນ້ອງວ່າມັນຊິກ້າມບໍ່? ເຮັດເດືອດແປງ. ໃຜເອົາເດືອດໃຫ້? ບໍ່? ໃຜເອົາເດືອດໃຫ້? ຜູ້ໃດເອົາເດືອດໃຫ້? ບໍ່ກ້າມຊ້ຳ. ອ້າວ ຂົ້ວນ້ຳດຽວອີກແລ້ວມື້ນີ້. ບໍ່ກ້າມ ບໍ່ກ້າມ. ເຮັດຈັ່ງໃດເດ ຈັ່ງຊິກ້າມເນາະ? ບໍ່ກ້າມ. ແຕ່ເບິ່ງຊົງຄືຊິກ້າມຢູ່. ອາຈານແດ່ຕິ ໃບໜຶ່ງ. ບໍ່ກ້າມພີ່ນ້ອງ ບໍ່ກ້າມ. ໂອ້ ເສຍໃຈເລີຍພີ່ນ້ອງເອີຍ, ເຮັດເດືອດແປງບໍ່ກ້າມ. ໃຜເຮັດກ້າມກໍມາເຮັດໃຫ້ກິນແດ່ເດີ. ເປັນພໍ່ຄົວບໍ່ໄດ້ລະນີ້, ເຮັດເດືອດແປງບໍ່ກ້າມແລ້ວ. ລອງໃໝ່ພີ່ນ້ອງ ລອງໃໝ່ ລອງສູດໃໝ່. ຄືບໍ່ກ້າມວະ. ຫຼືວ່ານ້ຳຫຼາຍບໍ່ ຈັ່ງວ່າບໍ່ກ້າມ. ໃຜເຮັດເປັນ ອາທິດໜ້າມາເຮັດໃຫ້ກິນແດ່ເດີ. ເຮັດບໍ່ກ້າມລະບ່າວຄິນນີ້. ເມື່ອກີ້ນີ້ເຮົາໃສ່ນ້ຳ ໃສ່ເລືອດຈອງໜຶ່ງ ໃສ່ນ້ຳສອງບ່ວງເຄິ່ງ. ບາດນີ້ເຮົາຊິລອງໃສ່ເລືອດຈອງໜຶ່ງ ແລ້ວກະນ້ຳສອງບ່ວງເບິ່ງເນາະ ວ່າມັນຊິກ້າມບໍ່. ຖ້າມັນບໍ່ກ້າມກະຖືວ່າຈົບແລ້ວບາດນີ້ ບໍ່ກ້າມກະບໍ່ກ້າມແລ້ວບາດນີ້ ບໍ່ເຮັດອີກແລ້ວ. ຖືວ່າເຮັດບໍ່ເປັນ. ໜຶ່ງ ສອງ ເອົາ ໜຶ່ງຄູນສອງເນາະພີ່ນ້ອງ ວ່າມັນຊິກ້າມບໍ່ບາດນີ້. ໂອ້ຍ ເສຍດາຍເດ້ພີ່ນ້ອງເອີຍ ບໍ່ກ້າມຈ້ອຍ. ລອງເບິ່ງບາດນີ້ພີ່ນ້ອງ. ຖ້າບໍ່ກ້າມບາດນີ້ຂ້ອຍກໍຍອມແລ້ວບາດນີ້. ມາຖ້າລຸ້ນນຳກັນພີ່ນ້ອງ ວ່າມັນຊິກ້າມບໍ່. ບໍ່ກ້າມແລ້ວ. ກະແຊບຢູ່ໄດ໋ລະ. ມາເບິ່ງພີ່ນ້ອງ ຍັງບໍ່ທັນກ້າມເນາະ. ອ້າວ ມັນກ້າມຢູ່ ແຕ່ມັນກ້າມຊ້າ ບັດເລືອດໃນຈອກນີ້ວ່າກ້າມ. ຕັກກິນໃນຈອກນີ້ບໍ່ເລີຍນີ້. ພີ່ນ້ອງ ແຊບຢູ່ເລີຍພີ່ນ້ອງ. ບຸນເລືອດເປັດພີ່ນ້ອງ ນີ້ ກິນບໍ່ພີ່ນ້ອງ? ມາເດີ ມາເດີ. ບັດເລືອດໃນຈອກມັນຄືກ້າມ. ພີ່ນ້ອງ ເລືອດໃນຈອກອອກບັກກ້າມ. ຖ້າໃຜຮູ້ວ່າເປັນຍ້ອນຫຍັງກະຄອມເມັນມາບອກແດ່ເດີ ວ່າເປັນຫຍັງມັນບໍ່ກ້າມ. ແຕ່ວ່າເລືອດເປົ່ານີ້ມັນກ້າມ ບັດເທໃສ່ນີ້ແລ້ວວ່າບໍ່ກ້າມ. ຫຼືວ່າເປັນນຳຂ້ອຍກ້ອຍເປັດກ່ອນບໍ່ ປຸງເຄື່ອງເປັດກ່ອນບໍ່ ຈັ່ງມາເທເລືອດໃສ່ ຫຼືວ່າມັນຍັງເຂັ້ມຢູ່ບໍ່ ມັນຈັ່ງບໍ່ກ້າມ. ກ້າມບໍ່ກ້າມກໍໃສ່ເລີຍແຫຼະພີ່ນ້ອງ. ມາເດີ ມາເດີ. ແຊບຢູ່. ເອົາ. ອົາສ່ຳນີ້ກ່ອນເດີພີ່ນ້ອງ, ຄລິບໜ້າຈັ່ງພໍ້ກັນໃໝ່. ບາຍ. ເຮັດບໍ່ກ້າມລະພີ່ນ້ອງເອີຍ, ສີມືບໍ່ໄດ້ແລ້ວ, ເຮັດເລືອດແປງບໍ່ກ້າມ. ມື້ໃດມັນກ້າມມັນກະກ້າມເລີຍພີ່ນ້ອງ, ມື້ໃດມັນບໍ່ກ້າມມັນກະບໍ່ກ້າມ.